ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າຄືເດີມ ຄົນເດີມພີ່ນ້ອງເນາະ. ເພີ່ມເຕີມມື້ນີ້ແຫຼະ ຢືນກັບນ້ອງບອງພີ່ນ້ອງເອີຍ. ສະບາຍດີເດີ ສະບາຍດີພີ່ນ້ອງເອີຍ. ທາງບ່າວຕູນເພິ່ນທັກມາຫາພີ່ນ້ອງ ໃຫ້ບ່າວເຈັບ ແລ້ວກະທີມງານມາຫາ ເພາະວ່າມື້ນີ້ເປັນມື້ທີ່ນັດໝາຍກັບຄອບຄົວທາງພໍ່ແມ່ຂອງນ້ອງບອງພີ່ນ້ອງເນາະ. ເພາະວ່າມື້ນີ້ກະທາງບ່າວຕູນຊິລົງຍິນຍອມພີ່ນ້ອງ ຍອມເສຍໝູ. ຍັງບໍ່ທັນໄດ້ຈັດງານໃຫຍ່ເທື່ອພີ່ນ້ອງເອີຍ ເພາະວ່າທາງບ່າວຕູນກະບໍ່ທັນມີງົບພີ່ນ້ອງເນາະ ກະເລີຍຍອມເສຍໝູໃຫ້ພໍ່ເຖົ້າ ແລ້ວກະແກ້ຮີດ ພໍໃຫ້ນ້ອງບອງໄດ້ໄປມາຫາສູ່ກັນພີ່ນ້ອງເນາະ. ກະປະມານນີ້ ມີແຕ່ວ່າຊິຖາມນ້ອງບອງ ແລ້ວກະບ່າວຕູນວ່າເຮົາຊິເດີນທາງໄປຈັກໂມງພີ່ນ້ອງເນາະ ແລ້ວກະເຮົາຕ້ອງຕຽມຫຍັງແດ່ພີ່ນ້ອງເນາະ. ປະມານນີ້ນະ. ສະບາຍດີເດີ. ສະບາຍດີເດີອ້າຍເຈັບ ແລ້ວກະສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ FC ເບິດສູ່ຄູ່ສູ່ຄົນ. ນັ້ນແຫຼະ ວຽກງານມື້ນີ້ ຈັກໂມງຊິລົງໄປ? ຈັກໂມງຊິລົງໄປ? ປະມານ 4 ໂມງ. 4 ໂມງແລງ. ໂດຍ. ເພາະວ່າທາງບ່າວຕູນກະແຊັດໃນກຸ່ມ ແລ້ວກະບອກທີມງານວ່າມື້ນີ້ບ່າວຕູນຊິລົງໄປເຮືອນພໍ່ເຖົ້າ ໄປແກ້ຮີດຫັ້ນແຫຼະພີ່ນ້ອງເອີຍ. ກະເລີຍບ່າວເຈັບມາກ່ອນໝູ່ເລີຍພີ່ນ້ອງ. ແຕ່ວ່າມື້ນີ້ກະບໍ່ໄດ້ໄປໃສພີ່ນ້ອງ. 4 ໂມງ. ໂດຍ. ເອົາຫຍັງແດ່ໄປ ຕາມທີ່ນ້ອງຮູ້? ເອົາແຕ່ນີ້ໄປບໍ່? ໂດຍ. ນ້ອງບໍ່ຮູ້. ບໍ່ໄດ້ ບ່າວຕູນກະກຽມຫຍັງແດ່ ບ່າວຕູນ? ມີໝູຈັກໂຕ? ໂຕດຽວ. ບໍ່ຮູ້ເດ້ ບໍ່ຮູ້ນຳອ້າຍຕູນເພິ່ນ. ບໍ່ທັນຮູ້ ເພາະວ່າຮີດກະເປັນຮີດຂອງອ້າຍຕູນ. ເພາະວ່ານ້ອງບໍ່ຮູ້ເລີຍ ເພາະວ່າມັນບໍ່ຄືກັນເນາະ. ນ້ອງກະມີແຕ່ວ່າເຮັດ ນ້ອງກະມີແຕ່ວ່າເຮັດຕາມໜ້າທີ່ພວກອ້າຍເພິ່ນບອກ. ແຕ່ວ່າອ້າຍຕູນບອກແນວໃດກະນ້ອງເຮັດແບບນັ້ນ. ໂດຍ. ໂອເຄ ເຂົ້າໃຈລະ. ທາງທີມງານເຮົາກະບໍ່ທັນມີໃຜມາພີ່ນ້ອງ. ທາງບ່າວຕູນກະແຊັດແຕ່ 12 ໂມງ ແຕ່ 11 ໂມງ ໃຫ້ມາ 12 ໂມງ. ບັດບ່າວເຈັບມາທາງນີ້ກະ 4 ໂມງຈຶ່ງໄປ. ຕອນນີ້ຈັກໂມງ? ຕອນນີ້ 3 ໂມງຫຍັງ ໄປ 4 ໂມງ. ແລ້ວກະທາງພໍ່ແມ່ເດ້ ເຂົາເຈົ້າຊິກຽມຫຍັງແດ່ ຕາມທີ່ນ້ອງຮູ້? ບໍ່ຮູ້ຄືກັນ. ບໍ່ທັນຮູ້ເລີຍ ເພາະວ່ານ້ອງກະບໍ່ເຄີຍຜ່ານຈຸດນີ້. ທີ່ຈິງກະທາງບ່າວຕູນກະຢາກໃຫ້ມັນແລ້ວຫັ້ນແຫຼະພີ່ນ້ອງ ແຕ່ວ່າເນື່ອງຈາກງົບປະມານເຮົາມັນມີໜ້ອຍ ກະເລີຍຍອມເສຍໝູໄປ. ຖາມວ່າໝູລາຄາແພງບໍ່? ມັນກະແພງ ແຕ່ວ່າດີກວ່າ. ສະບາຍດີເດີ ບໍ່ໄດ້ເຊີນແຕ່ມາເລີຍ. ບໍ່ໄດ້ເຊີນ. ເພາະວ່ານີ້ບໍ່ໄດ້ເຊີນໃຫ້ມາເຂົ້າກອງນະ. ອໍ ມາເລີຍ. ເອົາ ຄິດວ່າຄາວຽກຄາງານກະນີ້ແຫຼະ ຖາມນ້ອງບອງກ່ອນ. ເຂົ້າແລ້ວບໍ່? ເຂົ້າທ່ຽງ. ຍັງ ເຂົ້າທ່ຽງ. ຍັງບໍ່? ຍັງ. ແບບເປັນຜ້າບໍ່ມີ ແຕ່ວ່າລົງໄປຫາກິນເອງໄດ້. ເອົາໄດ້ ຈັກໜ້ອຍຊິລົງໄປຫາກິນເອງ. ສະບາຍໆ. ເອົາໄມ້ໃຫ້ບ່າວຕູນນະ. ແນວໃດ ກະກຽມຫຍັງບັດນີ້? ເບິ່ງໆ ນີ້ມັນຫຍັງນະ? ປັດ ເບິ່ງໆ ລົກນວດ. ບໍ່ ບໍ່ ເບິ່ງ ຊິລົກນວດ. ເຄີຍແຫຼະ ລັກລົກນວດ. ແນວໃດ ລັກນວດ ກະກຽມມື້ແລງ ເປັນການເປັນງານ. ໄປຄຸຍຢູ່ໃນບໍ່? ມັນມືດເດ້. ບໍ່ ເອີ ຊັ້ນລົງຢູ່ລຸ່ມ ມີ ລຸ່ມກໍໄດ້. ໂອເຄ ໄປນ້ອງບອງ ໄປ. ລົບກວນແດ່ ໂຕປັ່ນວິວ. ເປີດພາບມາພີ່ນ້ອງເອີຍ ຢູ່ດ້ານລ່າງ ມັນຮ້ອນແດ່ ຢູ່ເທິງແລ້ວກະມືດແດ່ ຢູ່ນີ້ມັນແຈ້ງໜ້ອຍໜຶ່ງ. ແຈ້ງ. ແນວໃດ ວຽກງານເລົ່າເບິ່ງ. ໂຕໃດ? ນັ້ນແຫຼະ ຊິໄປນີ້ ຈັກໜ້ອຍນີ້ ກຽມຫຍັງແດ່? ກໍບໍ່ໄດ້ກຽມຫຍັງໄປ ກໍມີແຕ່ ເພາະວ່າໝູ່ທີ່ເຮົາ ຄືເອີ້ນວ່າໝູ່ທີ່ເຮົາຍິນຍອມເພິ່ນ ກໍເພິ່ນເອົາເມືອແລ້ວ. ເອົາເມືອແລ້ວ? ແມ່ນ ເຮົາມີແຕ່ລົງໄປຊື່ ລົງໄປໃຫ້ມັນຖືກຮີດຄອງເພິ່ນ. ອໍ ກໍມີແຕ່ໃຫ້ເພິ່ນຄືນມາ ເຮົາຖືກ ແຕ່ເພິ່ນບໍ່ຖືກ. ອໍ ນັ້ນນະ ຄວາມໝາຍ. ເຮົາກໍລົງໄປອີກ. ເຮົາກໍລົງໄປ ໄປຫາ ເຫັນ ບໍ່ໄດ້ດົນດອກ ປະມານຊົ່ວໂມງໜຶ່ງ 2 ຊົ່ວໂມງນັ້ນແຫຼະ. ເຫັນຢູ່ເຈົ້າແຊັດໃນກຸ່ມ ຊວນທີມງານ ແຕ່ວ່າເຈົ້າຊວນເຮົາແຕ່ 11 ໂມງ. ຊິວ່າຊິບອກຕອນເຊົ້າ ວ່າຊິບອກຕອນເຊົ້າ ແຕ່ວ່າຄິດວ່າ ກໍງານກໍບໍ່ມີຫຍັງຫຼາຍຫັ້ນນະ ແລ້ວກໍບໍ່ແມ່ນງານຊິມາອັນນັ້ນດອກ ກໍເລີຍບໍ່ໄດ້ບອກ. ຢ່າ ເອົາອີກແລ້ວໄກ່ ໂຕນີ້ແຫຼະ ເຮັດໃຫ້ຕິດແດງ. ເຮັດໃຫ້ສອງບໍ່ເຈັບຕິດແດງມື້ນັ້ນ. ມີແຕ່ວ່າແຈ້ງວ່າມື້ໃດຊິຈັດງານແທ້ໆ ເພາະວ່າທາງບໍ່ເຈັບກໍມີຢູ່ຜູ້ໃຫຍ່ ວ່າອ້າຍເຄນນີ້ເພິ່ນວ່າຊິຊ່ອຍ ກໍບໍ່ຫຼວງບໍ່ຫຼາຍດອກ ບາງທີກໍແສນໜຶ່ງ 200,000 ກີບນີ້ແຫຼະ ແຕ່ວ່າກໍເປັນນ້ຳໃຈເດ້ ຂໍແຄ່ບອກວ່າເປັນມື້ໃດມື້ໃດ. ໂຕນີ້ນີ້ພຸ້ນ ມື້ນີ້ນີ້ລົງໄປພຸ້ນຈຶ່ງນັດກັນ. ອໍ ມື້ນີ້ຈຶ່ງຮູ້ເລີຍ. ແມ່ນ ຈຶ່ງຮູ້ກັນວ່າມື້ໃດມື້ໃດ ບັດລົງໄປເຮືອນພໍ່ເຖົ້າແມ່ເຖົ້າ. ອັນນີ້ກໍຕື່ນເດິກລຸກເຊົ້າໄດ໋ ມື້ເຊົ້ານີ້ ລຸກໜຶ້ງເຂົ້າກ່ອນແມ່ມານດາ ທັນເວລາ. ຕື່ນແຕ່ 2 ໂມງພຸ້ນໃດ໋. ຕື່ນຫຍັງ ໂອ້ ມັນກໍໂພດໂພ ເຈົ້າກໍໄປປຸກແຕ່ 2 ໂມງ. ບໍ່ໄດ້ປຸກ ລຸກເອງ. ລຸກເອງ. ແມ່ນ ປຸກບໍ່ທັນ. ແຕ່ 2 ໂມງພຸ້ນ. ໄປລຸກຫຍັງ 2 ໂມງ ຂີ້ລ້າຍກໍ 4 ໂມງ. ບໍ່ ເພາະວ່າຕ້ອງໄດ້ລຸກກະກຽມອີ່ຫຍັງອັນນີ້ອັນນັ້ນເດ້. ກະກຽມແຕ່ 2 ໂມງເລີຍ. ກະກຽມມັນແຕ່ 4 5 ໂມງ ແຕ່ລຸກແຕ່ 2 ໂມງ ກະກຽມແນວອື່ນ ກຽມ. ບໍ່ໄດ້ຖາມນະ ບໍ່ເຈັບ ບໍ່ໄດ້ຖາມ ບໍ່ກ້າຖາມນະ ແຕ່ຢາກບອກອີ່ຫຍັງກໍບອກໄດ້. ບໍ່ແມ່ນແນວນັ້ນ ຄືລຸກ ນ້ອງເພິ່ນລຸກປຸບ ທີ່ຈິງເຈັບທ້ອງ ເຈັບທ້ອງສອງຄົນເລີຍ. ໂອ້ ກໍລຸກເລີຍ. ບໍ່ ຕອນແລກນີ້ ນ້ອງເພິ່ນຈະເຂົ້າຫ້ອງນ້ຳ ພໍດີພາໄປ ພາໄປ ເພາະວ່າມັນເດິກເດ້ ນ້ອງເພິ່ນບໍ່ຫານລົງຜູ້ດຽວ. ໂດຍ. ພໍດີຈັກໜ້ອຍບໍ່ຕູນອີກ ຈະເຂົ້າຫ້ອງນ້ຳ ກໍເລີຍ ຜູ້ດຽວເລີຍ ກໍເລີຍພານ້ອງໄປເຂົ້າຫ້ອງນ້ຳ. ກໍບໍ່ສ່ຳວ່າພາດອກ ຢືນຢູ່ຂັ້ນໄດ ຢືນຢູ່ຂັ້ນໄດ ຈົນນ້ອງລົງລຸ່ມ. ແບບແນວນັ້ນນະ ທຳອິດກໍຄືກັນ ແຫຼະ ຊິໃຫ້ໄປຢືນ ຖ້າໄປນັ່ງຢ່າງນີ້ກໍບໍ່ໄດ້ເນາະ. ແມ່ນ ຄືຈຸອ້າຍແຕ່ກ່ອນຄືກັນ ອ້າຍເພິ່ນເອົາເມຍໃໝ່ໆ ແບບໄປຢູ່ບ້ານຜົວ ແລ້ວບໍ່ກ້າລົງເຮືອນຄືກັນ. ແມ່ນ ຄືກັນ ເພາະວ່າມັນບໍ່ແມ່ນຖິ່ນເຮົາຫັ້ນນະ ເພິ່ນກໍຢ້ານແດ່ ວ່າຕອນເຊົ້າອີ່ຫຍັງ ແລ້ວກໍຕອນເດິກເປັນແບບເວລາທີ່ເຮົາຢ້ານຫັ້ນນະ ອ້າຍເພິ່ນກໍພາລົງໄປຖ່າຍຫຍັງທຸກຢ່າງ ທຳອິດກໍແນວນັ້ນ ບັດລຶ້ງເຄີຍໄດ້ລູກໜຶ່ງສອງກໍທຳມະດາ ແຕ່ວ່າຄົນຢ້ານຄືພີ່ເອື້ອຍເຮົາຢູ່ເຮືອນນີ້ ເອື້ອຍກົກນີ້ຢ້ານ ຂະໜາດ 8 ໂມງກໍຍັງເອີ້ນລູກ ມາ ມາ ແບບໃຫ້ໄປສົ່ງເຂົ້າຫ້ອງນ້ຳ ໂອ້ຍ ມັນກໍໂພດໂພຫຼາຍ ບໍ່ກ້າແລ້ວ ຮະ ຢ່ານະ. ໂອ້ຍເນາະ. ບໍ່ກ້າຖ່າຍແລ້ວກັບໄກ່ນີ້ ນ້ອງບອກຍິ້ມເລີຍເນາະ ຍິ້ມເປັນຫຍັງ? ມີຄວາມສຸກຫຼືເປົ່າ ຫຼືວ່າໄມ່ມີຄວາມສຸກນະເນີ້ຍ ຮະ ຫຼືວ່າຄຸນໄມ່ມີຄວາມສຸກ? ນີ້ໝວກບໍ່ຕູນນີ້ ຕອນເມືອ ເດັກຈຶ່ງເນາະໃສ່ ແຕ່ວ່ານ້ອງຊາຍມັກໃສ່ ໃສ່ຮ່ວມກັນ. ບັດລາວໃສ່ ອ້າຍກໍບໍ່ໃສ່ເລີຍ ໃຫ້ລາວໃສ່. ໂດຍ. ຍັງມີແຕ່ຍິ້ມ ບໍ່ຈັກຊິຖາມແລ້ວບັດນີ້. ມືກ້ອງເຂີນ. ບໍ່ມີເຂີນເນາະ ກໍ ບໍ່ມີເຂີນ ບໍ່ມີເຂີນຄືຍິ້ມ. ກໍຢາກຍິ້ມ ເຫັນໝູ່ຄູ່ມີຄວາມສຸກ ມີລູກມີເມຍ ແລ້ວກໍເຮົາກໍຍິນດີນຳ. ທີ່ຈິງໃນ FC ກໍບອກໃຫ້ໄປຫາເດ້. ມີແລ້ວ ມີລູກແລ້ວ. ມີລະ ຍັງ ໄວວ່າແທ້ 2 ວັນມີລູກ ປ້ຳເລີຍ. ກໍເວົ້າບໍ່ໄດ້. ຈັກຄືນລະ? ບໍ່ ຮະ? ມາຢູ່ນີ້ຈັກມື້ຈັກຄືນລະ? ສີ່ແລ້ວ. ບໍ່ ເນື່ອງຈາກເຮົາບໍ່ຮູ້ ເຮົາເຄີຍຮຽນອີ່ຫຍັງ ວິທະຍາສາດແມ່ນບໍ່? ວິທະຍາສາດບໍ່? ບໍ່ຮູ້ເດ້. ບໍ່ ແບບນີ້ນະ ກ່ຽວກັບອັນນີ້ນະ ຄືຈະເວົ້າເມື່ອກີ້ ໄດ້ລູກອີ່ຫຍັງຫັ້ນນະ ໃຊ້ເວລາເທົ່າໃດເດ້? ບໍ່ຂຶ້ນກັບເວລານະ ຕອນນັ້ນຂຶ້ນກັບ ຫັ້ນແຫຼະ ແບບ ໄປເບິ່ງຂອງກິນຂອງຢາກກັນ ຍັງຢູ່ບໍ່? ເພິ່ນ ບ່າວເຈັບເພິ່ນມາແຕ່ວຽກແຕ່ງານເມື່ອຍ ໆ. ບໍ່ມີ ບໍ່ໄດ້ໄປ. ບໍ່ໄດ້ໄປບໍ່? ບໍ່ໄດ້ໄປ. ແຕ່ງຢູ່ນີ້ເລີຍບໍ່? ແລ້ວກໍກິນນີ້ຢູ່ນີ້ເລີຍ. ໂຕະນີ້ບໍ່? ແມ່ນ ໂຕະຕັ່ງກໍມີ. ຖ່າຍໄດ້ຢູ່ນະສ່ຳນີ້. ໂອ້ໂຈ ຈົນເມື່ອຍ. ບໍ່ຖ່າຍນະ ໄກ່ຂ້ອຍລາບແລ້ວ. ເບິ່ງຊິໂຍນຖິ້ມກ່ອນໄກ່ນີ້. ຊິໄປຕີກັນຫຍັງຢູ່ນີ້ວະ? ແນວໃດ ນ້ອງຖາມຫຍັງນະ? ຫັ້ນກໍໄກ່ອ້າຍບໍ່ ຖາມ. ບໍ່ ນ້ອງເວົ້າບໍ່ແມ່ນແບບນັ້ນ ພາສາ ພາສານັ້ນໃດ ພາສານ້ອງ. ເດັກລັນດຣວຍໄໝ? ເດັກລັນດຣວຍໄໝ? ນີ້ຕອບໄປແລ້ວ ຕອບແລ້ວ ມັນຕອບແລ້ວຫັ້ນ. ແມ່ນແລ້ວ. ໄກ່ອັນນີ້ມື້ວານນີ້ ໄດ້ມື້ວານນີ້ ໄກ່ມື້ວານ ຕອນໄປຫານ້ອງທະວີ ນ້ອງທະວົງ. ຂໍຊື້ເລີຍ ໄກ່ເຂດນັ້ນແຫຼະ. ບໍ່ ຕັ້ງເອົາຊອຍເພິ່ນເດ້. ທີ່ຈິງນີ້ ບັດເຊັກເບິ່ງແລ້ວ ໂອ້ ມັນບໍ່ອັນນັ້ນດອກ ແຕ່ວ່າກະຊອຍເລີຍ. ຊອຍ ປີກ ບໍ່ມີປີກ. ບໍ່ມີປີກ. ໄປໃສນ້ອງບອງ? ຫາເບິ່ງຂອງກິນ. ຫາເບິ່ງຂອງກິນ. ໄປເບິ່ງ ໂດຍ. ລົບກວນຕະຫຼອດ. ລາວຫິວ ອັນລາວຫິວແລ້ວຫັ້ນ. ຮູ້ຢູ່ ຮູ້ຢູ່ ຮູ້ຕັບໄຕໄສ້ພຸງ ຫິວເຂົ້າ. ຫິວຄືກັນ ບໍ່ທັນໄດ້ກິນເຂົ້າທ່ຽງ. ນີ້ກະ 2 ໂມງລະ 2 ໂມງ. ຈັ່ງໃດໄປນຳກັນນະ ຈັ່ງນັ້ນນະ. ເອົາ ກໍໄປ ເຮົາກໍມາຫາແລ້ວນີ້. ໂດຍ. ກໍບໍ່ໄດ້ ກໍບໍ່ແມ່ນຫຍັງດອກ ໄປກະຢ່າງໜ້ອຍກະທີມງານເຮົາຜູ້ຢູ່ບ້ານນີ້ ໄປກະບໍ່ແມ່ນວ່າຊິມີ ທາງທີມງານກໍບໍ່ທັນຕອບຊ້ຳວ່າຜູ້ໃດໄປແດ່. ໃສ່ເບິ່ງ ໃສ່ເບິ່ງ ມີຄົນຕອບຢູ່ບໍ່? ບ່າວຝົນກໍບໍ່ໄດ້ ບໍ່ຄ່ອຍວ່າງນະຊ່ວງນີ້ນະ. ບໍ່ຄ່ອຍວ່າງ. ບໍ່ມີໃຜຕອບ ຄົນອ່ານສາມຄົນ. ຕອນແລງນີ້ຊິໄປເຮືອນພໍ່ເຖົ້າ ທີມງານໃຜວ່າງໄປນຳກັນເດີ. ໃຜແດ່ອ່ານນະ? ບ່າວຊາຍ ບ່າວວົງ ແລ້ວກໍບ່າວເຈັບ. ເຮົາອ່ານກໍໄດ້ ເຮົາມາຮອດແລ້ວ. ແລ້ວກໍບ່າວເຈັບຊົນນະບົດມາ. ເປັນຈັ່ງໃດລົດນີ້ ຂີ່ສີ່ຫ້າເທື່ອ ຈັກເດືອນ ໄດ້ເດືອນແລ້ວບໍ່? ບໍ່ນາ ບໍ່ທັນຮອດເດືອນເນາະ. ຂີ່ກັບຫຼາຍໆມື້ເຕີບແລ້ວ ເປັນຈັ່ງໃດ? ຮູ້ສຶກວ່າກໍດີ ດີນະ ດີ. ໃຊ້ແຕ່ລົດບ່າວເຈັບພີ່ນ້ອງເອີຍ ຊ່ວງນີ້ຂີ່ນຳເພິ່ນ. ຖາມວ່ານ້ຳມັນປະຢັດກໍບໍ່ໄດ້ປະຢັດເດ້ ວ່າຕ້ອງຂີ່ໄປຂີ່ມາແລ້ວບໍ່ໄດ້ປະຢັດ. ອ້າຍເຄນນີວ່າຈັ່ງໃດ? ຮະ? ອ້າຍເຄນນີວ່າຈັ່ງໃດເລື່ອງໄຟເມື່ອວານນີ້? ກໍດີໃຈແທນ ດີໃຈ ທີ່ເຮົາແບບເຮັດໜ້າທີ່ສຳເລັດນະ. ຄົນທີ່ໄດ້ຮັບກໍດີໃຈ ຄົນເປັນສະພານບຸນຄືເຮົາກໍດີໃຈ. ດີໃຈທີ່ສຸດກໍຄືອ້າຍເຄນນີເພິ່ນດີໃຈຫຼາຍ ໂດຍ ທີ່ໄດ້ຊ່ອຍ ເພາະວ່າອ້າຍເພິ່ນລໍຖ້າເບິ່ງຊິມີຄົນທາງອື່ນຊ່ອຍ ແຕ່ວ່າກໍບໍ່ມີນະ ອ້າຍເພິ່ນກໍເລີຍຍື່ນມືມາຊ່ອຍ. ເບິ່ງໆ ໂອ້ຍ ຍັງຊິໄດ້ໄປຫານ້ອງດາອີກເດ້ນີ້. ຍັງ ໂດຍ ມີງົບບໍ່? 1000 ລືມເລີຍມື້ວານນີ້ ລືມສະໜິດເລີຍມື້ວານນີ້. ງົບຫຍັງ? ງົບເພິ່ນໃຫ້ຊື້ນ້ຳນົມອີ່ຫຍັງແຫຼະພວກນີ້ ກໍແລ້ວແຕ່ວ່າຢາກໃຫ້ແນວໃດຫັ້ນນະ 1000. ແນ່ນອນ ເມື່ອວານລືມແນ່ນອນ. ລືມເລີຍວ່າ ລືມສະໜິດເລີຍວ່າມີ. ເປັນຫຍັງຄືວ່າລືມ ຮູ້ບໍ່? ຍ້ອນຫຍັງ? ມັນຮ້ອນແຮງ ມັນຮ້ອນ ຟ້າວເຮັດຟ້າວອັນນີ້ ແຕ່ວ່າແຮງເຮັດຟ້າວເທົ່າໃດ ແຮງຊ້າເທົ່ານັ້ນ. ໂດຍ. ຮູ້ສຶກແບບນັ້ນເດ້ ໄປຕອນເຊົ້າພຸ້ນ ຕອນແລງຈຶ່ງແລ້ວ. ສ່ຳນີ້ບໍ່ແລ້ວເມື່ອວານນີ້ ສ່ຳນີ້ບໍ່ແລ້ວເມື່ອວານນີ້? ຍັງບໍ່ທັນແລ້ວສ່ຳນີ້. ບໍ່ແລ້ວບໍ່? ຍັງ. ເນາະ ມັນ ພໍດີເຮົາກໍໄປຫານ້ອງທະວົງ ຖ່າຍຄລິບຄາວດຽວກໍຄ່ຳເລີຍເດ້. ຄລິບໂຕນ້ອງທະວົງຫັ້ນ ອ້າຍກິນດີໄດ້ເຫັນຢູ່ບໍ່? ແຕ່ວ່າກໍໄດ້ສົ່ງໃຫ້ເພິ່ນຢູ່. ເຫັນ ເຫັນຢູ່. ເພິ່ນວ່າເຫັນບໍ່? ເຫັນແລ້ວ. ຄືຢ້ານວ່າພໍ່ແມ່ພີ່ນ້ອງຊິງົງວ່າອ້າຍກິນດີແມ່ນໃຜເນາະ. ແມ່ນ ອ້າຍກິນດີຄືຜູ້ທີ່ຊ່ອຍສາຍໄຟມື້ວານນີ້ແຫຼະ ທີ່ນຳຄລິບບ່າວຕູນຫັ້ນ ຊ່ອຍຄ່າໄຟ ຊ່ອຍໄຟໃຫ້ນ້ອງດາແມ່ລູກອ່ອນຜົວທິບຫັ້ນ ແລ້ວກະຜູ້ທີ່ຊື້ສັງກະສີໃຫ້ນ້ອງໃໝ່ແມ່ນບໍ່? ແມ່ນ. ແລ້ວກະຊື້ຝາແອ້ມໃຫ້ນ້ອງໃໝ່ ນັ້ນແຫຼະ ຄືອ້າຍເຄນນີ້. ແລ້ວກະໃຫ້ເງິນ 10 ລ້ານໃຫ້ຊ່າງ ແລ້ວກະ ຜູ້ເຮັດ. ແມ່ນ ແລ້ວກະເອົາເງິນໃຫ້ຊ່າງ ແລ້ວກະໃຫ້ຫຼາຍຄົນເດ້ ອ້າຍບຸນຊອຍ ແລ້ວກະໃຫ້ນ້ອງບຸດສະບາ ນີ້ ບ່າວນົງໄປມອບຫັ້ນນະ. ໂອ້ ຕອນນັ້ນ ຊ່ວງໜຶ່ງເທົ່າໃດ 4 ລ້ານບໍ່? ຈັ່ງຫວະ ອັນນີ້ບໍ່ຮູ້ກັນ ບໍ່ໄດ້ເບິ່ງລາຍລະອຽດ. ຫຼາຍໆ ກໍນຳບໍ່ເຈັບ ນຳບໍ່ຖ້ວນເລີຍ ໄປໃສກໍມີແຕ່ອ້າຍເຄນນີ້. ນຳບໍ່ເຈັບ ຄັນຕີເປັນເງິນລາວນັ້ນ ໜ້າຈະໄດ້ຢູ່ 40 50. ອ້າວ ຂະໜາດພາກສອງເທື່ອແຫຼະ ພັນ ພັນກໍເທົ່າໃດ? ນັ້ນແຫຼະ ຂະໜາດສອງເທື່ອ ພັນ ພັນນັ້ນນະ ທີ່ກໍຄືຕອນລະພາກພັນ ພັນໜຶ່ງ ກໍຄືໜຶ່ງ ໄປໃຫ້ຊ່າງ ໃຫ້ຊ່າງ 10 ລ້ານເລີຍ ກໍຍັງເຫຼືອ 10 ແມ່ນບໍ່? 10 ຊື້ອັນນັ້ນອີກ ສັງກະສີ 9 ລ້ານຫັ້ນນະ ແລ້ວກໍມາຍິກມາຍ່ອຍຊື້ແນວອື່ນອີກ. ເອີ ນ້ອງບອງ ຄືບໍ່ໃສ່ເກີບ? ໃສ່ຫຍັງເກີບໃກ້ໆນີ້ ມາ. ບໍ່ເຈັບ. ເອົາອີກແລ້ວ ເປັນພາລະອີກແລ້ວພີ່ນ້ອງ. ເອົາ ຈັບໃຫ້ແດ່ ບູຕູນ. ແປັບໜຶ່ງ ໄປລ້າງມືກ່ອນ. ໂອເຄ ລ້າງມື ນ້ຳລ້າງມືຢູ່ຫັ້ນເດີ. ຢູ່ພຸ້ນກໍໄດ້ ຢູ່ນີ້ກໍໄດ້ ມີຫຼາຍບ່ອນຢູ່. ໄດ້ຫຍັງກິນ ໄດ້ຫຍັງໃຫ້ບ່າວເຈັບກິນ. ຕອດໝູ. ຍິ້ມ ວັນນີ້ຍິ້ມງາມໆ ເບິ່ງຊິຖ່າຍແບບ ເຈົ້າຮູ້ສຶກວ່າເຈົ້າງາມທີ່ສຸດເລີຍ ງາມທີ່ສຸດໃນຊີວິດ ຄືແບບວ່າເຈົ້າຈິນຕະນາການວ່າ ເອີ ຂ້ອຍງາມທີ່ສຸດໃນຊີວິດ. ກໍໄດ້ແຕ່ສ່ຳນີ້ຫັ້ນແຫຼະ. ເອີ ກໍເບິ່ງ ເອົາ ຊິຖ່າຍ ຍິ້ມ ຍິ້ມ ຍິ້ມເບິ່ງ ນັ້ນບໍ່ງາມທີ່ສຸດ? ແມ່ນ. ເຈົ້າກໍບອກວ່າເຮັດແນວໃດກໍໄດ້ໃຫ້ເຈົ້າຂີ້ຮ້າຍທີ່ ເຮັດເບິ່ງ. ເອົາ ເຮັດແນວໃດກໍໃຫ້ຂີ້ຮ້າຍທີ່ສຸດ ເອົາ. ເຮັດໄດ້ກໍສ່ຳນີ້ແຫຼະ. ສະແດງວ່ານີ້ຂີ້ຮ້າຍ. ມາ ມາ ປະຕູນມາ. ໂອເຄ ໂອເຄ ເອົາ ຊິຈັບຂອງໃຫ້ບ່າວເຈັບ. ມາ ນ້ອງບອງກິນນຳກັນ ເປັນວາລະເປັນໄດ. ອໍ ຖ່າຍໄດ້ຢູ່ບໍ່? ໄດ້ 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 ໄດ້. ມາ ນ້ອງບອງ ໃສ່ ໄປຈານ. ຂອງກິນແຊບນະ ຊ່ວງນີ້ນະ. ອ້າວ ເດັກນ້ອຍເຮັດແຕກຕົວນີ້ ໂອ້ ຢຸດໄດ້ບໍ່ນີ້? ຈ້າ ໄປຫຼາຍຄົນຢູ່ບໍ່ຈັກໜ່ອຍ? ກໍບໍ່ໄດ້ຫຼາຍ ມີແຕ່ເຮືອນເຮົາ ກັບປ້ານາຍ ກັບປ້ານາຍ ປ້ານາຍສອງຄົນບໍ່ພາດເລີຍນະ. ແມ່ນ ບັດນີ້ກໍຊິໄດ້ໄປເຮືອນພໍ່ແມ່ນ້ອງບອງ ຫຼືວ່າເຮືອນພໍ່ເຖົ້າແມ່ເຖົ້າ ກໍໄດ້ໄປໄດ້ເລີຍບາດນີ້. ໄປໄດ້ເລີຍ ໄປໄດ້ເລີຍ ເພາະວ່າເຮົາໄປຍອມເນາະ. ແມ່ນ ເພາະວ່າເຮົາບໍ່ສາມາດຈັດຕາມທີ່ເພິ່ນຕ້ອງການ ໃຫ້ຈັດສອງສາມມື້ ຫຼັງຈາກຂໍແລ້ວສອງສາມມື້ ຄືເຮົາບໍ່ສາມາດຈັດ ກໍເລີຍວ່າເປັນຈັ່ງຊັ້ນ. ເຮົາບໍ່ທັນພ້ອມຫັ້ນນະ ໃກ້ໆ ຄືຈະອະທິບາຍໃຫ້ພໍ່ແມ່ພີ່ນ້ອງຮູ້ ບ່າວຕູນບໍ່ທັນພ້ອມ ບໍ່ທັນພ້ອມ ແຕ່ງດອງວ່າຊັ້ນຊະ. ອັນນີ້ກຳລັງແບບ ປຶກສາກັບພີ່ນ້ອງ ຢືມເງິນພີ່ນ້ອງວ່າ ຢືມເງິນຢືມຄຳນີ້ ຜູ້ໃດຊິຊ່ອຍແດ່. ແມ່ນ. ຜູ້ໃດມີເງິນມີຄຳແບບຢືມຫັ້ນແຫຼະ ຕອນນີ້ ຄັນບໍ່ໃຫ້ຢືມຕອນນີ້ ຈັກຊິໃຫ້ຢືມຕອນໃດນະ. ແມ່ນ. ຄັນວ່າໝູ່ຊິໃຫ້ ຄັນວ່າໝູ່ຊິໃຫ້ ເອົານີ້ ໄອ້ຕົ້ນໝູ່ຄືກັນ ເຮົາກໍຢືມຊັ້ນແຫຼະ ບໍ່ໄດ້ເຮົາມີໃຊ້ເນາະ. ຜູ້ໃດໃຫ້ໜ້ອຍໃຫ້ໜ້ອຍ ບໍ່ແມ່ນວ່າໃຫ້ຊື່ໆເດ້ພີ່ນ້ອງ ຢືມເດ້. ເພາະວ່າຕົວຢ່າງວ່າພີ່ນ້ອງມັນກໍມີລູກມີຫຼານຄືກັນ ຊິໃຫ້ແບບນັ້ນ ຕ່າງຄົນຕ່າງທຸກຍາກວ່າຊັ້ນຊະ ຈະແກ້ໄຂແບບນັ້ນ ກໍຄືເອົາໃຫ້ຢືມ. ຢືມຕ້ອງໃຊ້ໄດ້ແຫຼະ ບໍ່ຕູນນະ ຢືມບໍ່ໃຊ້ບໍ່ໄດ້ ຄືການເຮັດຄລິບໄປນະ ມັນຄືໄດ້ເງິນ. ຄຸນຫຼາຍໆ ເປັນພາລະຕະຫຼອດ. ໂອ້ຍເນາະ ເມື່ອກີ້ບໍ່ໄດ້ເຊັດກ້ອງພີ່ນ້ອງເອີຍ ກ້ອງບໍ່ເຈັບ ບໍ່ຢາກແຈ້ງ ບັດນີ້ແຈ້ງແລ້ວບັດນີ້. ເປັນຄລິບ ບໍ່ເມກວ່າກ້ອງຄະຄົນ ຂອງເຮົາ ເອີຍ ຂອງບໍ່ເຈັບກັບບໍ່ຕູນນັ້ນແຫຼະຕອນນັ້ນ ແຕ່ບໍ່ຕູນໄດ້ປ່ຽນໃໝ່. ຍັງເຫຼືອທີມງານລາວໃຕ້ເຮົາ ເຫຼືອແຕ່ເຮົານະ ຂອງບໍ່ຝົນຄິດວ່າບໍ່ແຈ້ງ ບໍ່ຝົນແຈ້ງ ແຈ້ງ ບໍ່ຝົນ ລາວຊື້ເທົ່າໃດ 10 ບໍ່? ວີໂວບໍ່? ໂອບໂປ ຫື ແມ່ນຫຍັງ? ໂທລະສັບລຸ້ນຫຍັງວະ? ບໍ່ກ້າກິນ S ແມ່ນບໍ່? ຈະຖາມແບບນັ້ນນະ ຕົວດິບຕົວນີ້ແມ່ນບໍ່? S ຄົນບໍ່ຫິວກັບຄົນຫິວນີ້ມັນ ເຮົາຮູ້ວ່າບ່ອນໃດຫິວຫຼືບໍ່ຫິວ. ເອົາ ນ້ຳບອງຈັບກ່ອນ ມັນຊິແປງໂຕະນະ. ຂ້ອຍຄິດວ່າມັນເປັນແບບນີ້ ບໍ່ຮູ້ ໄດ້ຫຼຸດ ມັນຊິເບິ່ງນີ້ ມັນບໍ່ເຂົ້ານີ້ເດ້ ທັງບໍ່ທັນບໍ່ເຈັບ ເອີ ທັງມາເລີຍ ບໍ່ຖືກ ບໍ່ຖືກ ເອີ ໄດ້ລະ ໂອເຄ ເດັກນ້ອຍນະຫຼິ້ນ ບໍ່ວ່າຂຶ້ນໄປນອນຢູ່ເທິງ ບໍ່ໄດ້ລ້າງຊ້ຳ ສະບາຍນີ້ ໄປຕິຈັກມື້ ອີ່ມແລ້ວບໍ່? ໄປຕິຈັກມື້ບໍ່ຕຸນ ໄປໃສ? ກິນເຂົ້າປ່າ ໂອ້ຍ ມື້ວານກ່ອນ ພາລູກພາເຕົ້າໄປກິນ ລາວພາລູກພາເມຍກ່ອນຕິ. ເອີ ກໍສ່ຳພາລູກພາເຕົ້ານັ້ນແຫຼະ ພາເມຍໄປຫຼິ້ນ ມື້ວານກ່ອນ. ໂອເຄ ໄດ້ ອັນນີ້ນະ ເຮົາມີລົດແລ້ວນະ ແມ່ນ ສັນຍາວ່າ ຫາສະຖານທີ່ກ່ອນ ແມ່ ເຮົາຊິພາແມ່ໄປເດ້ ຈື່ບໍ່? ພາແມ່ໄປແລ້ວກໍ ແມ່ບໍ່ພວນບໍ່ຕ້ອງໄປກ່ອນລະ ແມ່ບໍ່ພວນ ແບບ ຄັນເອົາແມ່ບໍ່ພວນມາ ສ່ຳເອົາມາຂ້າແມ່ທັງສອງ. ໄປຕິຍ້ອນຫຼັງມື້ອື່ນ ວັນທີ 8 ກຸມພາ ໃຫ້ວັນທີ 8 ມີນາ ມັນວັນຍິງສາກົນ ໄປ ຍ້ອນຫຼັງ ໄດ້ ໄປຫຼິ້ນໃສກໍໄດ້ ພາ ບ່າວເຈັບກໍພາແມ່ໄປນຳ ນີ້ກໍພາແມ່ ແລ້ວກໍເອົານ້ອງບອງໄປນຳ ໄປ ສາມຄົນຂີ່ທາງຫຼັງ ເຮົາກໍຂີ່ທາງໜ້າ ໄດ້ຢູ່ ກັນໄປຫຼິ້ນກັບໝ່ອງທີ່ເຮົາສາມາດ ຖ່າຍຄລິບໄດ້ ສາມາດຖ່າຍຄລິບໄດ້ ຄັນໄປໝ່ອງເຮົາບໍ່ສາມາດໄປ ຄັນໄປໝ່ອງເຮົາບໍ່ສາມາດຖ່າຍຄລິບໄດ້ກໍຄືເກົ່າ ບ້ານກັນດອນ ໄປບ້ານກັນດອນ ມັນມີຢູ່ບໍ່ບ່ອນຫຼິ້ນ? ຄັນຊິໄປກໍໄປບ່ອນມີວັດມີວາເລີຍ ໄປວັດສະແຂະ. ໂອ້ ຮອດບໍ່ລົດເຮົາ? ບໍ່ຮອດ ອີຫຍັງຊິບໍ່ຮອດ ແຕ່ວ່າໄປພຸ້ນ ຫາບ່ອນແຫຼ່ງທ່ອງທ່ຽວຄັກໆນະ ວັດນີ້ບໍ່ປານໃດນະ. ເອົ້າ ໄປຕອນເຊົ້າ ມາແຕ່ຫັ້ນກໍຈວດປາກຊ່ອງເລີຍ. ປາກຊ່ອງກ່ອນເລີຍ ປາກຊ່ອງ ຕັດຟານ ຕັດເຍືອງ ໄປນ້ຳຕົກຕາດຫັ້ນເດ້. ແນ່ ໄປນ້ຳຕົກຕາດ ນ້ຳຕົກຕາດຫັ້ນເດ້. ໄປໃສເຈົ້າ? ຢາກໄປໃສເອົາ? ບໍ່ຮູ້ຊື່. ນ້ຳຕົກຕາດເຍືອງ ນ້ຳຕົກຕາດຟານ. ບໍ່ຮູ້ຊື່ ແຕ່ວ່າເຄີຍເຫັນເຂົາມາຫຼິ້ນ. ນ້ຳຕົກຕາດວິນ. ເຂົາແຕ່ງ. ໂຕນ້ອງມັກເຫັນນັ້ນ ຕາດເຍືອງກັບຕາດຟານ. ໂຕຂີ່ສະລິງນັ້ນຕາດເຍືອງ ແມ່ນບໍ່? ຂີ່ສະລິງນັ້ນຕາດເຍືອງ. ໂຕຂີ່ສະລິງ. ເຮົາດົນແລ້ວບໍ່ໄດ້ໄປ. ໂຕເຫັນນ້ຳຕົກນີ້ ຕາດຟານ. ເອີ ໄປຫັ້ນກະໄດ້ຄືກັນ ພາແມ່ໄປຫຼິ້ນຍ້ອນຫຼັງເດ້. ແມ່ບໍ່ຝົນນີ້ຕັດອອກແລ້ວກັບບໍ່ຝົນ. ຈະຕັດຫຍັງ ຄັນບໍ່ຝົນຢາກໄປກໍໄປ. ບໍ່ຝົນເບິ່ງຄລິບ ໂອ້ຍ ພວກເຈົ້າ ເບິ່ງງົບກ່ອນ ເບິ່ງງົບກ່ອນ. ວ່າເຮົາບໍ່ໃຊ້ງົບນະ ເຕີມນ້ຳມັນແລ້ວກໍຜ່ານ. ກໍນັ້ນແຫຼະ ງົບເຕີມນ້ຳມູກນ້ຳມັນ ແລ້ວກໍຄິດວ່າຊິຊື້ກິນຊື້ຢາກເດ້ ໃຫ້ແມ່ເດ້ ເຕັມທີ່ເດ້ ແມ່ມື້ອື່ນເດ້. ບາງເທື່ອບ່າວເຈັບກັບບ່າວຕູນກໍຊິເຮັດແບບວ່າກິດຈະກຳແບບປະມານວ່າ ພາແມ່ໄປຊັອບປິ້ງ. ເອົາຊົງເສື້ອໃໝ່. ເອົາຊົງເສື້ອໃໝ່ເລີຍ. ເຂົາເຈົ້າເລືອກເລີຍ. ເລືອກເອງເລີຍ. ຕະຫຼາດທ່າແຕງກ່ອນເນາະ. ຮ້ານທ່າແຕງ ແຕ່ວ່າເຮົາຕ້ອງໄປ ແຕ່ເຮົາຮູ້ຈັກເດ້ ເງິນເຮົາບໍ່ພໍນີ້ໄດ້. ແລ້ວໃຜລະ? ມີຢູ່ ຮ້ານສ່ຽວຂ້ອຍກໍມີ ຮ້ານໝູ ຮ້ານໝູກໍມີ. ໄປຮ້ານເພິ່ນບໍ່? ແມ່ນ ໄປຮ້ານເພິ່ນກໍໄດ້ ກໍຕິດໜີ້ໄດ້ຢູ່. ເຂົາໃຫ້ຕິດໜີ້ນະ ເຮົາຈັກແນວໃດ ຮູ້ຈັກແນວນີ້. ເຂົາຮູ້ຈັກເຮົາເດ້ ເຂົາເບິ່ງເຮົານະ ເຂົາ ເຂົາເຊື່ອໃຈເຮົານະ. ຢາກບໍ່ຢາກແນ່ ຄືຢາກວ່າໄປຊື້ເຄື່ອງ ສົມມຸດເຮົາຊື້ເຄື່ອງ ສົມມຸດໂຕໜຶ່ງຈະໄປຊື້ເຄື່ອງແລ້ວບໍ່ພໍ 10 ພັນ ຈັ່ງຊີ້ ສົມມຸດເພິ່ນຂາຍ ສົມມຸດ 650,000 ແລ້ວເຮົາມີເງິນແຕ່ 640,000 ຊະບໍ່ ແລ້ວເພິ່ນຫຼຸດໄດ້ແຕ່ 650,000 ນັ້ນແຫຼະເພິ່ນວ່າ ແຕ່ບໍ່ມີເງິນ ໂອເຄ ໂອເຄ ຢ່າແຫຼະ ເພິ່ນໃຫ້ເລີຍ. ເພິ່ນບໍ່ເອົາກຳໄລກໍມີ. ແມ່ນ ເພິ່ນຕັ້ງໃຫ້ ຄືເຄື່ອງທີ່ເພິ່ນ ເຄື່ອງຄ້າງຮ້ານ ເຂົາເອີ້ນນະ ເຄື່ອງຄ້າງຮ້ານ ເພິ່ນຍັງໃຫ້ເອົາໄປແຈກ ແຄ່ຫຍັງ ແຕ່ຍັງບໍ່ມີເວລາໄປເອົາຊື່. ແຕ່ວ່າກໍເບິ່ງຢູ່ສະພາບເກີບຫຍັງກໍ ໂອ້ຍ ມັນກໍໂພດ ຈັບໜ້ອຍໜຶ່ງກໍຂາດເບິດ. ອີ່ຕົນອີກ ສົມມຸດເຮົາໄປແຈກທາງອື່ນເດ້ ອີ່ຕົນ ເຮົາກໍອາຍແດ່. ແມ່ນ. ແຕ່ວ່າລໍຖ້າເບິ່ງມື້ອື່ນ ເບິ່ງຕົວຈິງ ແລ້ວກໍໃຫ້ທາງບ່າວເຈັບລົມທາງແມ່ກ່ອນ. ບ່າວຕູນກໍໜ້າຈະບໍ່ຍາກດອກ ຈະລົມແມ່ ຄັນແມ່ບໍ່ເມົາລົດ. ອັນນີ້ບໍ່ໝັ້ນໃຈເດ້ ເມົາຫຼືບໍ່ເມົາ. ນ້ອງບອງນີ້ນັ່ງກາງ ກາງຢູ່ແລ້ວ. ຂັນເດ້ນີ້ ຊອກເລີຍແມ່ທັງສອງຄົນເດ້. ໃຫ້ນ້ອງເພິ່ນນັ່ງກາງ ແລ້ວກໍຄອຍເບິ່ງແມ່ເດ້ ເພິ່ນບໍ່ເຄີຍຂີ່ເດ້ ເພິ່ນເມົາ. ເຜີໆໄປເປີດປະຕູບໍ່ໄດ້. ແຕ່ວ່າຄັນລົດພໍກໍຢາກເອົາແມ່ນ້ອງບອງໄປນຳເລີຍ. ໄດ້ຢູ່ເດ້. ພໍບໍ່? ໄດ້ຢູ່. ໄດ້ບໍ່? ສີ່ຄົນທາງຫຼັງ. ແມ່ນໆ ໄດ້. ບຽດກັນ ບຽດກັນເນາະ. ແຕ່ວ່າ ບໍ່ຮູ້ວ່າແມ່ເພິ່ນຊິໄປຫຼືບໍ່. ບໍ່ຄືນະ. ແຕ່ຄັນບຽດກັນກໍໄປ ໄດ້ ແຕ່ວ່າ ນ້ອງບອງລອງໂທຫາເດີ ແມ່ເດີ ມື້ອື່ນເດີ ມື້ແລງນີ້ ຈະລອງປຶກສາ ປຶກສານ້ອງ. ໃຊ່ໆໆ ເຈົ້ານະ ມື້ແລງໄປ ຖາມວ່າມື້ອື່ນ ແມ່ນ ຄັນລູກຊິພາໄປຫຼິ້ນນີ້ໄປບໍ່ຊີ້. ຄັນເພິ່ນວ່າໄປໃສກໍ ເອີ ກໍໄປນຳພວກອ້າຍນັ້ນແຫຼະ. ແລ້ວເພິ່ນຊິວ່າຈັ່ງໃດ ຄັນເພິ່ນວ່າໄປກໍມື້ອື່ນໄປ ເດີນທາງແຕ່ເຊົ້າ ໄປຫາຫຼິ້ນ. ກໍບໍ່ແຕ່ເຊົ້າດອກ ສວຍໆໜ້ອຍໜຶ່ງ ຊ້ຳຊາໃຫ້ເຂົາແຕ່ງໂຕ. ກໍສ່ຳແຕ່ເຊົ້າຫັ້ນແຫຼະ ສ່ຳ 8 9 ໂມງວ່າຈັ່ງຊີ້. ກໍລອງແມ່ເພິ່ນໄປ ເພາະວ່າເຮົາເຄີຍສັນຍາກັນໄວ້ແຕ່ດົນ. ແມ່ນ ຖ້າເຮົາຊິຖ້າມື້ໜ້າ ມື້ໜ້າ ມື້ໜ້າ ເຮົາບໍ່ຮູ້ ນີ້ແຫຼະ ວ່າໂອກາດດີ. ເຮົາບໍ່ຮູ້ວ່າແມ່ເຮົາຊິຢູ່ກັບເຮົາໄດ້ດົນຫຼາຍສ່ຳໃດ. ແລະເຮົາພຽງແຕ່ຖ້າຄວາມພ້ອມ ຄວາມພ້ອມເນາະ. ເຮົາຊິບໍ່ມີວັນພ້ອມ ຄືຕຽງລາວເວົ້າ ເຮົາບໍ່ຕ້ອງຖ້າເຮົາລວຍ ເຮົາຢາກເຮັດຫຍັງເຮັດໄປກ່ອນ ຂໍແຕ່ວ່າບໍ່ບຽດບຽນຄົນອື່ນ. ຕຽງອີກແລ້ວຄລິບນີ້ ເດີ ເລື່ອງໄອ້ຕຽງກໍຕັ້ງອີກ. ອີ່ມແລ້ວບໍ່ນີ້? ອີ່ມແລ້ວ. ອໍ ໃຈຫຼາຍໆເດີ. ອາຫານບໍ່ໝົດ ສະແດງວ່າອາຫານຫຼາຍ ຖ້າອາຫານໝົດ ສະແດງວ່າອາຫານແຊບ. ຄັນບໍ່ເບິດ ຄັນເບິດ ຄັນບໍ່ເບິດແນວໃດ? ຄັນອາຫານບໍ່ໝົດ ສະແດງ ຄັນອາຫານເບິດ ສະແດງວ່າອາຫານແຊບ. ອັນນີ້ຄືຄຳປະຊົດປະຊັນນະນະ. ຄຳປະຊົດປະຊັນ ແບບບໍ່ຍອມຮັບວ່າ ຄັນມັນເບິດກໍເພິ່ນເຮັດແຊບ ຄັນມັນເຫຼືອກໍເພິ່ນເຮັດຫຼາຍ. ເອີ ນັ້ນແຫຼະ ບໍ່ຍອມຮັບວ່າ ສະນັ້ນ ທີ່ເຫຼືອກໍຍ້ອນວ່າບໍ່ແຊບເນາະ ຈຶ່ງເຫຼືອບໍ່ຍອມຮັບ. ທີ່ເບິດກໍບໍ່ຍອມຮັບວ່າມັນນ້ອຍ. ບໍ່ຍອມຮັບວ່າມັນນ້ອຍ. ຄັນມັນເບິດກໍເພິ່ນເຮັດແຊບ. ຄັນມັນເຫຼືອກໍເພິ່ນເຮັດຫຼາຍ. ສະນັ້ນ ຍົກຈອກຕຳຈອກ ມ່ວນຊື່ນສາມັກຄີ. ຄືກັນກູເປ ດອກດາກ ແອລດາກ ແອລດາກ ເຮົາໄງເປ ມີເສັງກົກກະ ມີເສັງມີກະກະ ມີເສັງມີກະກະ ກູຈົກລະຕຶງ ອີກຸນອີຍີອີມາ ມີເສັງກູເປເອົາ. ຈັກນາທີແລ້ວນ້ອງບອງ? ຍາວແລ້ວ. ຮະ? 30. ກະບໍ່ມີຫຍັງຫຼາຍພີ່ນ້ອງເນາະ ບ່າວເຈັບກະມາຫາບ່າວຕູນ ແລ້ວກະນ້ອງບອງ ເພື່ອກະກຽມໄປບ້ານພໍ່ເຖົ້າບ່າວຕູນ ເອີ້ນພໍ່ເຖົ້າເນາະ ພໍ່ເຖົ້າຫັ້ນແຫຼະ. ພໍ່ເຖົ້າບ່າວຕູນ ກໍບໍ່ໄດ້ວ່າກະກຽມອັນນີ້ ກໍໄປ ກຽມໄປ ກ່ອນ ອອກໄປນີ້ ກ່ອນອອກໄປ ກ່ອນອອກໄປເຮືອນພໍ່ເຖົ້າ ກ່ອນອອກໄປ ແມ່ນ ແຕ່ວ່າບໍ່ມີຫຍັງຕ້ອງກຽມລະ ບໍ່ມີລະ ແຕ່ໄປແມ່ນ ແຕ່ໄປ ກ່ອນອອກໄປເຮືອນພໍ່ເຖົ້າ. ມື້ອື່ນກໍຕົວຢ່າງວ່າເຮັດແລ້ວ ນ້ອງບອງນີ້ສາມາດກັບໄປໄດ້ ມື້ອື່ນສາມາດແລ້ວ ກັບໄປນອນ ໄປນອນບໍ່ໄດ້ເດ້ ໄປນອນນະບໍ່ຄື ໄປຢູ່ໄດ້ເນາະ ແມ່ນ ໄປຫຼິ້ນ ໄປຢ້ຽມໄປຢາມແມ່ຊີ້ ຕົວຢ່າງວ່າ ຕົວເອງໄດ້ຂອງກິນແຊບໆຫັ້ນນະ ຢາກແບ່ງໃຫ້ແມ່ກິນຊີ້ ໄປ ໃຫ້ແມ່ ໄປກິນນຳກັນຢູ່ເຮືອນນະ ໄດ້ ແບບນີ້ນະ. ຢ່າລືມຖ່າຍຄລິບເດີ ຄັນໄດ້ໄປຫຍັງເດີ ຖ່າຍຄລິບແດ່ ພໍໃຫ້ FC ໄດ້ເບິ່ງນະ. ມັນຖາມວ່າມີສາລະກໍ ມັນກໍບໍ່ມີສາລະ ແຕ່ວ່າເຮົາເຮັດ ແບບເຮັດຫຍັງກໍໃຫ້ FC ເຫັນນຳ ເພາະວ່າເຂົາກໍຢາກເບິ່ງແດ່ນະ. ເງິນຢູທູບ ຕັ້ງແຕ່ເດືອນນີ້ແຫຼະ ຊິໃຫ້ນ້ອງເພິ່ນເກັບເລີຍ. ເງິນຢູທູບ ແມ່ນ ຊິໃຫ້ນ້ອງເພິ່ນ ໄດ້ບໍ່? ໄດ້ບໍ່ 50,000 ຫຼຽນ? ອາດຈະບໍ່ຫຼາຍ ແມ່ນ ແຕ່ວ່າໃຫ້ນ້ອງເພິ່ນເກັບ ໃຫ້ນ້ອງຮູ້ສຶກວ່ານ້ອງບໍ່ຂາດເງິນໃນໂຕ. ແລ້ວກໍເຈົ້າກໍໃຫ້ຈັກຊີ້ ເຈົ້າເຮັດແນວໃດກໍໄດ້ ໃຫ້ນ້ອງບອງຮູ້ສຶກວ່າເລືອກຄົນບໍ່ຜິດ. ແບບແຕ່ກ່ອນນີ້ລາວກໍລັງເລນະ ເຮັດແນວໃດກໍໄດ້ ຈະເຮັດແນວໃດກໍໄດ້ ກໍນັ້ນແຫຼະ ໃຫ້ນ້ອງຮູ້ສຶກວ່າ ໂອ້ ແມ່ນຢູ່ ແບບບໍ່ລວຍບໍ່ນັ້ນ ແຕ່ວ່າເຮົາເລືອກຄົນບໍ່ຜິດແຫຼະ. ນີ້ແຫຼະຄືຕົວຢ່າງວ່າເຮົາມີເງິນມີຄຳກໍໃຫ້ນ້ອງເພິ່ນມ້ຽນ ສົມມຸດເນາະ ແລ້ວເມື່ອນ້ອງເຈີບັນຫາ ຕົວຢ່າງວ່ານີ້ບໍ່ຖ້ວມບໍ່ທັນເນາະ ຕົວຢ່າງວ່າຢູ່ເຮືອນເສຍຄ່ານ້ຳຄ່າໄຟທາງນີ້ ເສຍຄ່ານ້ຳຄ່າໄຟ ອັນນີ້ບໍ່ທັນ ກໍນ້ອງຈົກໃຫ້ເລີຍ. ເຈັບໄຂ້ໄດ້ປ່ວຍ ແມ່ນ ຫຼືທາງພໍ່ເຖົ້າແມ່ເຖົ້າຂາດແຄນ ບໍ່ມີເງິນໃຊ້ ແລ້ວບໍ່ມີເຂົ້າກິນບໍ່ຈັ່ງຊີ້ ຫຼືບໍ່ມີເງິນຊິຄ່ານ້ຳຄ່າໄຟ ນ້ອງກໍສາມາດຈົກອອກໄດ້ເລີຍ. ດີ ຊົມເຊີຍ. ກໍແລ້ວແຕ່ນ້ອງວ່າຊິບອກເຮົາບໍ່ ວ່າຊິຈົກເທົ່າໃດເທົ່າໃດ ຕາມທີ່ບ່າວຕູນຄິດໄດ້ແບບນັ້ນ. ມັນກໍພໍ່ແມ່ນ້ອງບອງ ແລ້ວກໍພໍ່ແມ່ນີ້ມັນກໍສ່ຳພໍ່ແມ່ເຮົານີ້ແຫຼະ. ແມ່ນ ພໍ່ແມ່ນ້ອງເພິ່ນກໍສ່ຳພໍ່ແມ່ເຮົາ ແລະພໍ່ແມ່ເຮົາ ເອື້ອຍນ້ອງເຮົາກໍສ່ຳເອື້ອຍນ້ອງເພິ່ນ. ແມ່ນ ບໍ່ໃຫ້ຄິດວ່າອັນນີ້ ນ້ອງບອງຄືກັນ ບໍ່ໃຫ້ຄິດວ່າມານີ້ກໍບໍ່ແມ່ນເອື້ອຍເຮົາ ບໍ່ແມ່ນນ້ອງເຮົາ ເຮົາກໍຄິດແບບແນວໃດ ບ່າວຕູນນັ້ນກໍສ່ຳ ບ່າວຕູນກໍເປັນອ້າຍກໍໄດ້ ເປັນພໍ່ກໍໄດ້ ເປັນຜົວກໍໄດ້. ລຶ້ງນີ້ຄືອັນນີ້ນີ້ລຶ້ງນີ້ ເອີ້ນນ້ອງເດ້ ເອີ້ນນ້ອງເດ້ ລຶ້ງແລ້ວມັນລຶ້ງ. ແມ່ນ ເອີ້ນນ້ອງກໍໄດ້ ມັນລຶ້ງແລ້ວເດ້. ນ້ອງບອງຄືກັນ ເອີ້ນອ້າຍກໍໄດ້ ບ່າວຕູນເປັນໄດ້ເບິດ ທັງອ້າຍ ທັງຜົວ ທັງຜົວ ທັງພໍ່ ໄດ້ເບິດ. ທັງສ່ຽວ ທັງສ່ຽວ ໄປນຳກັນເນາະ ໄປຖ່າຍຄລິບເນາະ. ແມ່ນ ກໍທັງສ່ຽວ ຄັນລາວຮູ້ສຶກວ່າເຮົາເປັນຜູ້ໃຫຍ່ຜູ້ໜຶ່ງເລີຍ ລາວຊິເກັ່ງ. ແມ່ນ ແມ່ນ ລາວຊິເກັ່ງ ມັນຕ້ອງມີຄວາມຮູ້ສຶກແຊກຊ້ອນຢູ່ຫັ້ນ ຄຳວ່າ ເຮີ້ຍ ສ່ຽວ ລາວຈຶ່ງບໍ່ເກັ່ງ ແບບເປັນຕົວຂອງຕົວເອງເລີຍ ສະບາຍໆ. ເຮີ້ຍ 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 ສະບາຍ ສະບາຍ ສະບາຍນະ ບໍ່ຕ້ອງວ່າ ລຸກແມ່ ລຸກໄປໜຶ້ງ ເກັ່ງຫຼາຍນະ. ໂອເຄພີ່ນ້ອງ ກໍບໍ່ມີຫຍັງຫຼາຍນະ ກໍປະມານນີ້ ມີແຕ່ວ່າລໍຕິດຕາມຊົມຕອນຕໍ່ໄປ ວ່າເຮົາຊິໄປເຮືອນນ້ອງບອງ. ວ່າເຂົາເຈົ້າເຮັດຫຍັງ. ບໍ່ແມ່ນເຮືອນນ້ອງບອງ. ເຮືອນພໍ່ແມ່ຂອງນ້ອງບອງ ພີ່ນ້ອງເອີຍ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ ສະບາຍດີເດີ ພີ່ນ້ອງ ບາຍບາຍ. ໄປ ເຈີກັນຈັກໜ້ອຍພີ່ນ້ອງເອີຍ.